ຮາຍ ຮາຍ ທຸກຄົນ, ຈິນກັບມາອີກແລ້ວ. ມື້ນີ້ຈິນຈະພາທຸກຄົນມາກວດສຸຂະພາບປະຈຳປີທີ່ໂຮງໝໍສະຫວັນປັກກິ່ງ. ເພາະມີຂ່າວດີ, ໂຮງໝໍສະຫວັນປັກກິ່ງກວດສຸຂະພາບສາມຢ່າງ, ກວດຍ່ຽວ, ກວດເລືອດ, ກວດເບົາຫວານ, ຈ່າຍພຽງ 100,000 ກີບເທົ່ານັ້ນ. ແລະ ທາງໂຮງໝໍເພິ່ນປິ່ນປົວຫຼາຍຢ່າງ, ບໍ່ວ່າຈະໂລກຕິດຕໍ່ທາງເພດສຳພັນຍິງຊາຍ, ເຊິ່ງທາງໂຮງໝໍມີຜູ້ຊ່ຽວຊານຮັກສາຫາຍຂາດໃຫ້ຫຼາຍຄົນແລ້ວ. ບໍ່ວ່າຈະເປັນພະຍາດລົງຂາວ, ເຈັບທ້ອງນ້ອຍ, ປະຈຳເດືອນມາບໍ່ປົກກະຕິ, ເຈັບທ້ອງຍ່ຽວ, ຍ່ຽວອັກເສບ, ມີລູກຍາກ ກໍສາມາດຫາຍຂາດ. ເພາະວ່າທາງໂຮງໝໍເພິ່ນມີໝໍຜູ້ຊ່ຽວຊານສີ່ຄົນ, ເຊິ່ງເປັນໝໍຜູ້ຍິງທີ່ມີປະສົບການຫຼາຍກວ່າ 30 ປີ. ທາງໂຮງໝໍສະຫວັນປັກກິ່ງມີເຄື່ອງມືທີ່ທັນສະໄໝ, ສະອາດ, ປອດໄພ, ຫາຍຫ່ວງເລີຍທຸກຄົນ. ສ່ວນຈິນມື້ນີ້ຈະມາກວດສຸຂະພາບປະຈຳປີ ກໍຄືບັນຫາມົດລູກ. ບັນຫານີ້ສາວໆທຸກຄົນກໍຄືຕ້ອງເຈີ, ຄືບັນຫາຕົກຂາວມີກິ່ນ, ເຈັບທ້ອງນ້ອຍເວລາເປັນປະຈຳເດືອນ. ຫຼັງຈາກຈິນໄດ້ຮັບການຮັກສາຈາກໂຮງໝໍສະຫວັນປັກກິ່ງ, ຢາກບອກວ່າຕອນນີ້ເຊົາເກືອບ 100% ແລ້ວທຸກຄົນ. ສ່ວນຄ່າເສຍຫາຍມື້ນີ້ກໍຄືສາມໃບເທົ່ານັ້ນທຸກຄົນ. ຢາກບອກວ່າບໍ່ແພງເລີຍກັບບັນຫາສຸຂະພາບຂອງເຮົາ, ໄດ້ຢາມາກິນພ້ອມ. ຜູ້ໃດທີ່ມາບໍ່ຮອດ, ຈອດບໍ່ເຖິງ ກໍສາມາດຕິດຕໍ່ທີ່ຕັ້ງຂໍ້ມູນ. ພິກັດໂຮງໝໍສະຫວັນປັກກິ່ງຕັ້ງຢູ່ທາງເສັ້ນຫ້ວຍລົງກົງ.